ເນາະ ສະບາຍດີທຸກຄົນເນາະ. ດຽວມື້ນີ້ຈະມາສາທິດເນາະ ວິທີການລົງ Play Store ເນາະ ກໍຄືຕົວນີ້ເປັນ Xiaomi ເນາະ ຫຼືວ່າ Mi ມັນຈະບໍ່ມີ Play Store ເນາະ ໃນການໂຫຼດແອັບ. ອັນນີ້ເຄື່ອງມາແຕ່ຈີນເນາະ. ເຂົາຈະມີໄຟລ໌ຕົວນີ້ໃຫ້ເນາະ ກໍຄືຂຽນວ່າ New Google ເນາະ Install ຕົວນີ້ ດາວໂຫຼດເນາະ ແລ້ວເອົາມາເກັບໄວ້ໃນຄອມ. ດຽວມີລິງດາວໂຫຼດໃຫ້ເນາະ ກໍຄືຢູ່ໃນວິດີໂອນີ້ແຫຼະ ດຽວຊິຝາກລິງໃຫ້ເນາະ. ອັນນີ້ມັນຈະບໍ່ມີ Play Store ເນາະ. ອັນດັບແລກກໍຄືເຮົາຕໍ່ສາຍເນາະ ເຂົ້າກັບຄອມເລີຍ ແລ້ວກໍເຂົ້າໂຕມັນທວງເປັນ USB ເນາະ ຄລິກເຂົ້າໄປ ໃຫ້ເລືອກລົງມາທີສອງນີ້ເນາະ. ຄລິກເຂົ້າມາປຶບ ເຮົາ copy ໄຟລ໌ນີ້ເລີຍເນາະ copy ໄຟລ໌ນີ້ເລີຍ. ເຮົາກໍເປີດຂຶ້ນມາເນາະ ໃນຄອມພິວເຕີເຮົາ ຢູ່ໃນໜ້າຕ່າງແບບນີ້ເນາະ ແລ້ວມັນຈະມີຄຳວ່າ Redmi ເນາະ CX ກໍຄືຍີ່ຫໍ້ຂອງຕົວນີ້. ເຮົາຄລິກເຂົ້າໄປເນາະ ຄລິກເຂົ້າໄປ ແລ້ວໂຕໄຟລ໌ທີ່ເຮົາກັອບມາເມື່ອກີ້ນີ້ເນາະ ຕົວນີ້ນີ້ ເຮົາກໍເອົາມາວາງໃສ່ເລີຍເນາະ ເອົາພາດລົງໄປ ລົງໄປໄວ້ໃນນີ້ເນາະ. ຮຽບຮ້ອຍແລ້ວເນາະ. ຈາກນັ້ນມາເບິ່ງຢູ່ທີ່ຕົວເຄື່ອງເນາະ ໃຫ້ເຂົ້າມາຫາບ່ອນທີ່ມີຄຳວ່າໄຟລ໌ເນາະ ມີໄຟລ໌ເນາະ ຄລິກເຂົ້າໄປ ໂອເຄເນາະ. ຄລິກເຂົ້າໄປຕົວນີ້ເນາະ ໄຟລ໌ທີ່ເຮົາໄປວາງໄວ້ເມື່ອກີ້ນີ້ ເຮົາກະໄປ setting ກ່ອນເນາະ ມັນຂຽນ unknown ໃຫ້ໄປເປີດ unknown source ກ່ອນເນາະ. ໂອເຄ ໂອເຄເນາະ ແບັກກັບມາແລ້ວ ໂອເຄ ແລ້ວກະ install ມັນ ຕິດຕັ້ງມັນເນາະ. ສາຍຖອດເລີຍກໍໄດ້ເນາະ ບໍ່ເປັນຫຍັງ ສາຍ open ຕິກໂຕພາສາຈີນສີຟ້ານີ້ເນາະ. ດຽວລໍຖ້າມັນດາວໂຫຼດຢູ່ເນາະ. ໃຫ້ເຮົາ install ຕົວນີ້ ມີຫຍັງກະຢ່າເນາະ ມັນໃຫ້ລົງຫຍັງ ໃຫ້ລົງໄປເລື້ອຍໆເລີຍເນາະ. ມັນກຳລັງດາວໂຫຼດມາໃໝ່ເນາະ. ຕິດຕັ້ງມັນເນາະ. ຕິດຕັ້ງມາເນາະ ມັນມີຫຍັງໃຫ້ຂຶ້ນມາໃຫ້ຕິດຕັ້ງ ເຮົາຕິດຕັ້ງແລ້ວເນາະ. ຮຽບຮ້ອຍເນາະ. ມີຫຍັງຂຶ້ນມາໃຫ້ເຮົາຕິດຕັ້ງ ເຮົາຕິດຕັ້ງແລ້ວເນາະ. Open ຂຶ້ນມາປຶບ ຕົວນີ້ໃຫ້ເຮົາໃສ່ Gmail ເນາະ ທີ່ໃຊ້ງານໄດ້ເນາະ. ຮອດຂັ້ນຕອນນີ້ກໍຄືເອົາ Gmail ຂອງໃຜກໍໄດ້ເນາະ ເປັນຂອງລູກຄ້າກໍດີເລີຍເນາະ ເພາະວ່າມັນຈຶ່ງບັນທຶກໄວ້ນີ້ເລີຍເນາະ. ເຂົ້າໄປເນາະ ຂອງໃຜກໍໄດ້ເນາະ. ບໍ່ຕ້ອງຂຽນຕາມຂ້ອຍກໍໄດ້ເນາະ ໂຕນີ້ເນາະ ເອົາອີເມວຂອງໃຜໃສ່ກໍໄດ້ເນາະ. ຕ້ອງອີເມວທີ່ໃຊ້ງານໄດ້ເນາະ. ເນາະ ລຽບຮ້ອຍເນາະ ໃນການຕິດຕັ້ງ. ເຮົາສາມາດລົງແອັບລົງຫຍັງໄດ້ເລີຍເນາະ. ຂຽນວອດແອັບຫຍັງຕາມໃຈເຮົາ ຄືເຮົາລົງທົ່ວໄປເລີຍເນາະ. ລຽບຮ້ອຍເນາະ ໃນການ ເຫັນບໍ່ ເພລສະຕໍກໍອອກມາເລີຍ. ມັນຈະເປັນແອັບຢູ່ທາງນອກນີ້ເລີຍ ກໍຄືເຮົາກໍຕິດຕັ້ງແອັບຫຍັງໃຫ້ລູກຄ້າໄດ້ເລີຍເນາະ.